ຕິດບານປະຕູເຮົາກໍສຳເລັດເນາະ. ໂທ້ ໂທ້ ໂທ້. ນີ້ສຳເລັດໄປແລ້ວ. ຂໍອະນຸຍາດບັດກຳຂຶ້ນເດີ ອີ່ພໍ່ ເພິ່ນດີໃຈຂະໜາດ ເພິ່ນຊວນວ່າຢາກຂຶ້ນເຮືອນມື້ອື່ນມື້ຮືນີ້ວ່າຊັ້ນ. ພີ່ນ້ອງເອີຍ ອັນນີ້ກໍຍັງບໍ່ທັນແຫ້ງເທື່ອເນາະ. ອັນນັ້ນເປັນປ່ອງຢ້ຽມ. ໂອ້ ເຮັດຊັ້ນ ອ້າວ ເພິ່ນຢ້ານນາຍຊ່າງບໍ່ມາຊັ້ນ. ກໍຊິໄດ້ມາບໍ່? ຄັນໂທມາກໍໄດ້ມາ. ໂອ້ ໄດ້ໂທແທ້. ບໍ່ແນ່ ບອກເພິ່ນແດ່ ມາເດີ ແລ້ວລູກບຸນນຳໂທຫາແລ້ວມາເດີ ແມ່ ບອກເພິ່ນແມ່ ບອກເພິ່ນ. ຊິມາ ຊິມາ. ເພິ່ນໂທຫາ ລູກສາວເຈົ້າໂທຫາກໍໄດ້. ເພິ່ນວ່າອັນນັ້ນ ຂອບໃຈເດີ. ຂອບອົກຂອບໃຈເດີເນາະ ຂອບອົກຂອບໃຈພໍ່ແມ່ທີ່ຜູ້ອຸປະຖຳຄ້ຳຊູເນາະ ບໍ່ວ່າຖືກຢູ່ 38 ໂອ້ ເກືອບຮອດ 40 ລ້ານເນາະ. ແຕ່ນ້ອງກໍຊ່ວຍຢູ່ 10 ລ້ານເນາະ ນາຍຊ່າງກໍຊ່ວຍ 8 ລ້ານເດ້ ປານນັ້ນນະ. ນ້ອງຊ່ວຍ 10 ລ້ານກໍຖືກຢູ່ 20 ລ້ານ 28 ລ້ານເນາະ. ຖືກຢູ່ 28 ລ້ານ ແລ້ວນ້ອງມາສົມທົບຕື່ມ 10 ລ້ານ ເປັນຢູ່ 38 ລ້ານ. ບັດນີ້ຊິໂອນເງິນຄ່າຊ່າງຫັ້ນ ບັດນີ້ນະ 10 ລ້ານ ບັດນີ້ ເພາະອັນນີ້ຖືວ່າຈ່າຍໝົດແລ້ວເດ້ ຈ່າຍໝົດແລ້ວກໍ ບໍ່ມີອັນໃດເປັນໜີ້ ບໍ່ມີຫຍັງແຫຼະ ບັດນີ້ອ້າຍກໍຊິໂອນຄ່ານາຍຊ່າງຫັ້ນ ກໍຖືວ່າຈົບໂຄງການນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ບ່າວບຸນນຳໄດ້ມາເບິ່ງວຽກເບິ່ງງານເນາະ ໂດຍສະເພາະກໍຄືເຮືອນພໍ່ຕູ້ຄຳພາກັນ ພີ່ນ້ອງເອີຍເນາະ. ພໍໂຕລົດ ກໍຖືວ່າສຳເລັດກັນມື້ນີ້ ພີ່ນ້ອງເອີຍ ກໍຈະໄດ້ຊຳລະສະສາງ ສະຫຼຸບລວມກັນວ່າໝົດເທົ່າໃດ ພີ່ນ້ອງເອີຍເນາະ. ກໍດີອົກດີໃຈ ຂອບບຸນຂອບຄຸນພໍ່ໆແມ່ໆ ແລ້ວກໍການສ່ວນຮ່ວມຂອງລູກສາວພໍ່ຕູ້ກຳພາ ແລ້ວກໍບໍ່ຮູ້ວ່າຖືກເທົ່າໃດພີ່ນ້ອງ ແຕ່ຈະໃຫ້ທາງນາຍຊ່າງລວບລວມເບິ່ງ ເພາະວ່າທຸກບິນທຸກລາຍການຈ່າຍ ບ່າວບຸນນຳໄດ້ສົ່ງເຂົ້າໄວ້ໝົດແລ້ວເນາະ ຢູ່ທາງນາຍຊ່າງ. ແລ້ວກະຕອນນີ້ທີ່ບໍ່ຮູ້ກໍຄືນາຍຊ່າງເພິ່ນຈະເອົາເທົ່າໃດພີ່ນ້ອງ ຄ່າຊ່າງເນາະ. ຖືວ່າການໃຊ້ຈ່າຍຫຍັງຕ່າງກໍຖືກຢູ່ 26 ລ້ານລະຕອນນີ້ນະພີ່ນ້ອງເອີຍ ແມ່ນບໍ່? ຈະໄດ້ລວມອີ່ຫຍັງຕ່າງ ທີ່ແນ່ນອນທີ່ສຸດພີ່ນ້ອງເນາະ ຄ່ອຍວ່າກັນພີ່ນ້ອງເອີຍ. ຍ່າງຂຶ້ນໄປນຳກັນພຸ້ນພີ່ນ້ອງເອີຍ. ອັນນີ້ກໍເປັນເຫຼັກທີ່ເຫຼືອ ອັນນີ້ລົດຂອງນາຍຊ່າງເຮົາ ເຫຼັກທີ່ເຫຼືອທີ່ເອົາມາອັນນັ້ນເນາະ ເອົາມາສ້າງກະຖືກຢູ່ສາມເສັ້ນພີ່ນ້ອງ ເຫຼືອ ແລ້ວກະໃຫ້ເພິ່ນຈອດເປັນໂຮງ ເປັນອັນຫຍັງກໍ ຮ້ານຢາພີ່ນ້ອງເອີຍນີ້ ຮ້ານຢາ. ແລ້ວກະອັນນີ້ເປັນເຄື່ອງມືກຽມ ຈະຂົນຂຶ້ນລົດ ແລ້ວກະຊິກຽມກັບບ້ານກັນນີ້ພີ່ນ້ອງເອີຍເນາະ. ນີ້ອຸປະກອນຫຍັງຕ່າງກໍຖືສຳເລັດກັນໄປ. ໄປ ວ່າຊິປິດຄລິບກໍບໍ່ປິດແລ້ວພີ່ນ້ອງ ເອົາຂຶ້ນໄປເບິ່ງນຳກັນເລີຍ ໜ້າຕາຮູບຮ່າງຈະເປັນຈັ່ງໃດ. ມີວ່າຊິໂບກພີ່ນ້ອງເອີຍ ແຕ່ວ່າລູກສາວເພິ່ນມີແຜນ ມີແຜນວ່າຢາກອັນໄປຫາເງິນ ຊິກຽມໄປຫາເງິນທາງຝັ່ງໄທພຸ້ນເດ້ພີ່ນ້ອງ. ໂອ້ ອັນນັ້ນໝາກຟົດເດ້ພີ່ນ້ອງເອີຍ. ໂອ້ ພໍດີກິນເລີຍ. ນ້ອງນົກຢາກກິນ ດຽວຈະເອົາມາໃຫ້ນ້ອງນົກກ່ອນ. ເພິ່ນຈະໄປຫາເງິນໄດ້ ແລ້ວຈະມາຕໍ່ເຕີມເປັນຫ້ອງນ້ຳ ແລ້ວກໍເຮືອນຄົວຕື່ມເນາະ. ບ່າວບຸນນຳກໍເປັນສະພານບຸນໃຫ້ພໍ່ໆແມ່ໆ ໃຫ້ FC ພີ່ນ້ອງ ແລ້ວກໍຈົກເງິນຈົກຄຳຂອງຕົວເອງນີ້ແຫຼະພີ່ນ້ອງ ຊ່ວຍໄດ້ສ່ຳນີ້ພີ່ນ້ອງ. ດຶງນ້ຳດຶງໃນເຂົ້າມາ. ໂອ້ ກ້ຽງໝົດເລີຍ. ຜູ້ໃດທາງນີ້ ລູກສາວລາວບໍ່? ລູກສາວເພິ່ນມາເດ້ພີ່ນ້ອງມື້ນີ້ເນາະ. ປາດໂທ້ ປາດໂທ້ ເຮີໂທ້ ຜູ້ໃດທາງນີ້ ລາວທາງເອງ. ໂອ້ ເພິ່ນໄປໃສເລາະ? ໂອ້ ເນາະ ຖືວ່າເທສຳເລັດແລ້ວເນາະ. ນີ້ ໂອ້ ໜ້າຢູ່ແລ້ວເດ້ພີ່ນ້ອງເອີຍ. ນີ້ແຫ້ງລະ ບໍ່ທັນແຫ້ງນີ້ຕິ. ອັນນີ້ເປັນຫ້ອງນ້ຳທີ່ທາງລູກສາວເພິ່ນຈະຕໍ່ເຕີມເນາະ ຂຸດຂຸມໄວ້ລະພີ່ນ້ອງເອີຍ. ນີ້ ອໍ ລູກສາວເພິ່ນກໍດີໃຈເດ້. ຍ່າງຂຶ້ນມາກໍເມື່ອຍພີ່ນ້ອງ ຂະໜາດຜູ້ເຖົ້າເນາະ ຊິຂຶ້ນມາ. ອັນນັ້ນ ນີ້ເປັນບານປະຕູ ຂະຍ້ອນຊິອາບນ້ຳອາບໃນ. ເນາະ. ຍິ້ມຕະຫຼອດເທົ່ານີ້ ແມ່ນຫຍັງຢູ່ແຂ້ວຫັ້ນ? ຂີ້ໄຂ່ຄ້າງຕິ ຍິ້ມຕະຫຼອດ. ເຈັບແອວ ເອົ້າ ເຈັບແອວແລ້ວບັດນີ້. ອັນນີ້ກໍເປັນນ້ຳເນາະ ທີ່ໄດ້ຕໍ່ນ້ຳບາດານໃຫ້ເພິ່ນລະພີ່ນ້ອງເອີຍ. ຕໍ່ນ້ຳບາດານເຂົ້າມາກໍເປັນມູນຄ່າ 4 ລ້ານປາຍ. ຕໍ່ນ້ຳບາດານເຂົ້າມາເປັນທີ່ຮຽບຮ້ອຍ. ນີ້ ບໍ່ໄດ້ອັນນັ້ນລະ. ນີ້ ນ້ຳບາດານມາປົກກະຕິ. ດີໃຈເນາະພີ່ນ້ອງເນາະ ເຮັດໃຫ້ ກໍເຮັດໃຫ້ຄົນໜຶ່ງມີຫໍມີເຮືອນຢູ່ ເຖິງຈະບໍ່ຫຼັງໃຫຍ່ ແຕ່ກໍອົບອຸ່ນແລ້ວລະພີ່ນ້ອງເອີຍ ກໍດີກວ່າເກົ່າລະ. ນີ້ ຝົນຕົກກໍຊິບໍ່ປຽກລະ. ສຸດຍອດເດີ. ເຮັດຫຍັງຄ້ຳປະຕູ ກຶ້ງກຶ້ງຂຶ້ນນະ. ເທີ ມັນຢູ່ບ່ອນນອນ. ຢ່າກິນເຫຼົ້າຫຼາຍເດີ. ໄດ້ ໄດ້ ບັດຂຶ້ນກ່ອນ ເຮົາເຮັດບັດຂຶ້ນແລ້ວເຮົາຈຶ່ງນັ້ນ. ແມ່ນລະ ຊິລົມອັນທາງລູກສາວລາວ ລົມຈົນປະສານກັນເນາະ. ຈະໄດ້ ທາງບ້ານເພິ່ນຈະໄດ້ຂຶ້ນເຮືອນດີດັກເດ້ພີ່ນ້ອງ ເພາະວ່າເພິ່ນກໍດີໃຈເນາະ ທີ່ພວກເຮົາໄດ້ມາຊ່ວຍ ຜູກຄໍຕໍ່ແຂນໃຫ້ເພິ່ນ ແລ້ວກໍນາຍຊ່າງກັບ ແລ້ວກໍບ່າວຜູ້ນຳພີ່ນ້ອງເອີຍ. ຈັກມື້ໃດຫັ້ນແຫຼະເພິ່ນຊິໂທມາດອກ. ຖ້າເບິ່ງອັນລູກສາວມາກ່ອນເນາະ ຈຶ່ງສະຫຼຸບເນາະ ວ່າ ໂອ້ ຍັງບ້ານບໍ່ໄດ້ຕິດເທື່ອ ກໍວ່າແຫຼະ ຖ້າລູກສາວເພິ່ນມາຕິດບ້ານແລ້ວກໍສະຫຼຸບກັນ. ຄ່າຊ່າງ ຄາດໄດ້ແລ້ວຕິປານນີ້ ຈະເອົາສ່ຳໃດຄ່າຊ່າງນີ້? ຮະ? ຄ່າຊ່າງນີ້ ເອົາໄດ້ແລ້ວ ມັນຕົວເລກອອກມາຕັ້ງແຕ່ກີ້ພຸ້ນ ນະ. ຖືກ ເອົາ ເວົ້າມາເລີຍ ຊິອັນຊຳລະ ຫຼືວ່າ ຄັນແມ່ນຜູ້ອື່ນເຮັດກະມົງ 18 ລ້ານນະ. ອັນນີ້ຕ່າງຊ່ວຍຕ່າງເຫຼືອກັນແດ່ ເອົາ 10 ໜຶ່ງ ເອົາ ພີ່ນ້ອງເອີຍເນາະ ປົກກະຕິເພິ່ນກະເອົາ ຄັນແມ່ນຜູ້ອື່ນເພິ່ນກະເອົາຕັ້ງພຸ້ນ 18 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ເຂົາຈອງຫຼັງໜຶ່ງແລ້ວເດນີ້ນະ. ໂອ້ 18 ລ້ານ ນະ ສ່ຳນີ້ເນຍ ສ່ຳສີ່ຄູນຫ້າ ໝົດດຽວກັນເລີຍ. ໝົດ ປາໂທ້ ລ້ຽງນາ ນະ ລ້ຽງສວນເຂົາ. ຖືວ່າເອົາ 18 ລ້ານເນາະ. ກໍຖືວ່າລວມໆນີ້ຖືກເທົ່າໃດນີ້ທັງໝົດ? ອ້າວ ຖືວ່າມື້ນັ້ນຫັ້ນເຮົາ ລວມແລ້ວ 23 23 ມາບວກໃຫ້ ບວກ 10 ເປັນ 32 ລ້ານ 33 ລ້ານ 33 ລ້ານ. ໄລ່ບວກເຂົ້າໝົດແລ້ວບໍ່ ນ້ຳມູກນ້ຳມັນນະ? ຍັງເດ້ ຍັງໃດ ໄລ່ໝົດເດ້ ເບິ່ງໄລ່ຂອງຢູ່ຂອງກິນເຮົາໄລ່ເຂົ້າໝົດເດ້. ເຮົາກໍຈະໄດ້ໄລ່ເຂົ້າໝົດ ແລ້ວກໍຖືວ່າໄດ້ບັດລູກສາວລາວມາເນາະ ເຮົາຈະຈ່າຍໃຫ້ເຫັນວ່າ ເພາະລູກລາວກໍຊ່ວຍ 10 ລ້ານເດ້ ເພິ່ນຈະຫາວ່າເຮົາເອົາເງິນໄປໃຊ້ໝ່ອງອື່ນ ແບບວ່າບໍ່ມາໃຊ້ຫັ້ນນະ ໃຫ້ລາວຮັບຮູ້ນຳ. ຖືກຢູ່ 30 ປາຍລ້ານພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຈັ່ງຊັ້ນລະ ວ່າກັນຕອນຕໍ່ໄປເນາະ. ປາດໂຫ ນັ້ນຈະໄດ້ເຝົ້າເມືອຄຳກາງຢູ່ພຸ້ນນີ້. ນີ້ພີ່ນ້ອງເອີຍເນາະ ແລ້ວໆ ລູກສາວເພິ່ນກໍມາຮອດມາເຖິງພີ່ນ້ອງເອີຍ. ອັນນີ້ຫວາ ອັນນີ້ນະ ນ້ອງລອຍນະ ເຫັນບໍ່? ນີ້ພີ່ນ້ອງເອີຍເນາະ FC ທີ່ຢາກເຫັນເນາະ. ໂທ້ ອັນນີ້ນະ ລູກສາວນະເນີ. ເອີຍ ອັນນີ້ລູກສາວເນີ ລູກສາວເນີ. ເພິ່ນກໍຊ່ວຍ 10 ລ້ານ ເພິ່ນຊ່ວຍ 10 ລ້ານກໍເດີ. ພວກນີ້ປະ ໂອ້ ອີ່ພໍ່ສະເໜີເລີຍເປັນແມ່ຮ້າງເນາະ. ເປີດຕົວເປັນທາງການ. ແມ່ຮ້າງ. ລູກໜີໝົດເລີຍ. ບໍ່ ກິນນຳ ກິນນຳ ມາບໍ່ໄດ້ກິນເຂົ້າ. ມີແຕ່ອ້າຍລະ. ມາສະຫວັນ ມາສະຫວັນ. ສຳເລັດແລ້ວ ເລີ່ມຈະໄດ້ເຮົາຕິດອັນນັ້ນອີ່ຫຍັງຕ່າງໆ ແລ້ວກໍສະຫຼຸບລວມລາຄາທີ່ວ່າເຮົາເຮັດມາຖືກເທົ່າໃດເດີ ສະໄລໃຫ້ຟັງກັນ. ເບິ່ງຊິວ່າ ໂອນເງິນໃຫ້ອ້າຍນຳ 10 ລ້ານ ແລ້ວບໍ່ໄປໃສ່ໄປເຮັດຫຍັງຫັ້ນນະ ຖືວ່າເອົາໝູນໃສ່ໝົດນ້ອງເອີຍ. ເປັນຫຍັງເນາະ? ເຫຼັກແຕ່ເຊົ້າຫົວທຳອິດ ມາຫົວທຳອິດ ເຄື່ອງມຸງກັບເຫຼັກມັນກໍຍັງຖືກ 15 ລ້ານປາຍ. ຍັງໂຫດ ຍັງໂຫດກວ່າຈັກ ບໍ່ເນາະ ຢູ່ນີ້ກໍມີ ງວດທີ່ ບໍ່ສະເໝີກັນເລີຍ. ຫຶ? ນັ້ນ ຊື້ກະແຈມາຫອມກໍດີ. ຕອນນີ້ກຳລັງເຂົ້າບ້ານພີ່ນ້ອງເອີຍເນາະ. ແມ່ກິນເຂົ້າ. ຕ້ອງຈື່ເບື້ອງໃດເບື້ອງນັ້ນລະຫວາ. ເລີ່ມຕົ້ນ ພີ່ນ້ອງ ຕື່ມຈັກໜ້ອຍກໍຊິສະຫຼຸບ ຫຼັງຈາກຕິດບານປະຕູແລ້ວກ່ອນເນາະ ແລ້ວກໍຄ່ອຍວ່າກັນ ຖືກເທົ່າໃດກໍຈະໄດ້ຊຳລະສະສາງກັນ ໃຫ້ໄດ້ຮູ້ນຳກັນພີ່ນ້ອງເອີຍ ວ່າໝົດເທົ່າໃດເນາະ ຄ່າໃຊ້ຈ່າຍຂອງພວກເຮົາ ເປັນການສົມທົບທຶນຊ່ວຍກັນພີ່ນ້ອງເອີຍເນາະ. ນີ້ລະ ຕອນນີ້ບ່າວບຸນນຳກໍ ໂອ້ ພີ່ນ້ອງ ມື້ນີ້ບໍ່ຄິດຢາກກິນອື່ນ ຈະຄິດຢາກກິນປີ້ງປາແຫ້ງພີ່ນ້ອງ ບ່າວບຸນນຳເນາະ. ນີ້ ແລ້ວກໍມີຈີ່ໜັງເຂັມ ນີ້ພີ່ນ້ອງເອີຍ. ນ້ອງ ຈີ່ໝົດເລີຍກໍແລ້ວເນາະ. ຈີ່ໝົດເລີຍປະ? ຈີ່ໝົດເລີຍ. ກິນກັນຫຼາຍຄົນເນາະ. ແມ່ກໍ ເຂົ້າແຂງອີກ ເຂົ້າແຂງ ເຈົ້າລູກຊື້ໃຫ້ເດ້ນະ. ເຈົ້າ ມັນວ່າເຈັບແອວນະ. ວ່າຈັ່ງຊັ້ນພີ່ນ້ອງເອີຍເນາະ. ມາ ບ່າວບຸນນຳຂໍອະນຸຍາດກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ມາເດີ ເຂົ້າກິນນ້ຳກັນແລ້ວກໍວ່າກັນເນາະ. ຖືວ່າພີ່ນ້ອງເອີຍ ແລ້ວການຕິດບານປະຕູຂອງເຮົາກໍສຳເລັດເນາະ. ໂທ້ ໂທ້ ນີ້ສຳເລັດໄປແລ້ວ. ຂໍອະນຸຍາດບັດກຳຂຶ້ນເດີ ອີ່ພໍ່ເພິ່ນດີໃຈຂະໜາດ ເພິ່ນຊວນວ່າຢາກຂຶ້ນເຮືອນມື້ອື່ນມື້ຮືນີ້ວ່າຊັ້ນ. ພີ່ນ້ອງເອີຍ ອັນນີ້ກໍຍັງບໍ່ທັນແຫ້ງເນາະ ອັນນັ້ນເປັນປ່ອງຢ້ຽມ ໄຂອອກທາງນັ້ນ. ນີ້ກໍແບບລະບາຍອາກາດໃຫ້ເພິ່ນ ເພາະວ່າມັນບໍ່ຢາກໃຫ້ມັນອັບ ພີ່ນ້ອງເອີຍເນາະ. ນີ້ຖືວ່າສຳເລັດໄປເນາະ. ເຮົາມີອັນນັ້ນບໍ່? ມີລັອກ ລັອກທາງໃນລະເດີ. ລັອກທາງໃນ ເວລາເຂົ້າໄປໃນຫ້ອງນອນແລ້ວກໍລັອກເດີ. ພີ່ນ້ອງເອີຍເນາະ ອັນນີ້ກໍເວລານີ້ກໍໃສ່ກະແຈແນວນີ້ ໃສ່ກະແຈແບບນີ້. ໂອ້ ອ້າວ ອັນນີ້ເຈົ້າຍັງມີບໍ່? ໝົດແລ້ວເລີຍ. ຢາກໄດ້ເວີຍ. ໄປແວະຊື້ເອົາ. ອ້າວ ຊິເມືອຄ່ຳຕິ. ເພິ່ນເມືອກ່ອນແວະຊື້ກໍໄດ້. ແລ້ວເພິ່ນເອີ້ນແມ່ນຫຍັງອັນນີ້ນະ? ຫູຊ້າງ ຫູຊ້າງນະ. ບາງທີຖ່າຍຮູບໄວ້ກ່ອນ ເຮົາໄປໃສ່ຢູ່ອັນບ້ານເຜົ່າຕົງເຫຼືອງຫັ້ນນະ. ໄປໃສ່ໂຕນີ້ ໃສ່ເຂົ້າໄປເຮັດນຳກໍໄດ້ ເພາະວ່າລູກບິດໃສ່ຫົວໂຍດກໍ ບໍ່ປະໂຫຍດແທ້. ໂອ້ ເບິ່ງ ຖ່າຍໄວ້ກ່ອນ. ສ້າງໄທກໍໄດ້ເອົາບັດອັນ ATM ເຮົາຮູດກໍໄດ້ ລູກບິດ. ປ້ອນເຂົ້າໄປຫັ້ນແລ້ວກໍດຶງແຫກຕິດ. ແມ່ນ ແມ່ນແຫຼະນະ ກໍຖືວ່າຖືກຢູ່. ວ່າເບິ່ງ ອັນຄ່າສ້າງນີ້ ລົມກັນແລ້ວພີ່ນ້ອງເອີຍ. ຄັນແມ່ນຜູ້ອື່ນນີ້ເພິ່ນຈະເອົາຢູ່ 18 ລ້ານເນາະ ແຕ່ອັນນີ້ແມ່ນແບບເພິ່ນກໍຊ່ວຍເຫຼືອເນາະ ມີນ້ຳໃຈ ແລ້ວກໍຫຼຸດລົງມາເປັນຢູ່ 10 ລ້ານພີ່ນ້ອງເອີຍ. ກໍຊິໄດ້ໂອນເລີຍເນາະ. ແລ້ວບັດນີ້ເຮົາຈະໄປລວມໄວ້ຢູ່ລຸ່ມຖືກເທົ່າໃດ? ຫຼືວ່າຖ້າໄປໂອນນຳລູກສາວເລີຍບໍ່? ລາວເຫັນເອົາບໍ່ເນາະ? ເພາະວ່າລາວເຫັນນຳ. ຖືກຢູ່ ຖ້າເຮົາລວມ ລວມຄ່າວໆຖືກຢູ່ 33 ລ້ານເນາະ. ແຕ່ວ່າຄ່າສ້າງນີ້ເພິ່ນເອົານຳ 10 ລ້ານ ດຽວເຮົາໄປລວມຢູ່ລຸ່ມ ເພາະວ່າຕອນນີ້ລູກສາວເພິ່ນກຳລັງໄປຂໍຢູ່ຂໍກິນ. ຊະໃດ ດີໃຈບໍ່? ຄົນມື້ອື່ນ. ໂອ້ ໄວກະດອກ. ເບິ່ງແລ້ວ ອັນນັ້ນ ລູກຈະປະສານທາງນາຍບ້ານເດີ ນາຍບ້ານເພິ່ນຊິແຈ້ງ ແລ້ວບັດນັ້ນແລ້ວເຮົາຂຶ້ນມັດແຂນແລ້ວຈຶ່ງເຂົ້າໄປນອນເດີ. ຕອນນີ້ນອນເຮືອນຫຼັງເກົ່າກ່ອນເດີ. ສົມມຸດວ່າຕົກ ບໍ່ ຢ່າ ບໍ່ຖ້າມ້າງ ອັນນີ້ເຮົາມີແຕ່ມ້າງລຸ່ມນີ້ ມ້າງລຸ່ມນີ້ເຮົາເຮັດບ່ອນດັງໄຟ ບ່ອນໜຶ້ງເຂົ້າ ໜຶ້ງເຂົ້າກ່ອນ ອັນນັ້ນເຮັດບ່ອນນອນ ແລ້ວກໍນັ່ງກິນເຂົ້າຫຼິ້ນຫັ້ນເດີ. ອັນບັດນັ້ນມັນຊິແຫ້ງດອກ ອັນນີ້ບໍ່ທັນແຫ້ງເທື່ອ ເພາະວ່າປູນເຮົາກໍບໍ່ທັນແຫ້ງດີເນາະ. ກໍດີໃຈນຳເພິ່ນພີ່ນ້ອງເອີຍ. ໂອ້ ເນາະ ມື້ນີ້ເຮັດໃຫ້ແລ້ວຜູ້ທາງຜູ້ໃດມາເຂົ້າໄປ ໃນຊ່າງ ເຮັດບ່ອນໃໝ່ ສ້າງບ່ອນໃໝ່ແລ້ວ. ໂອ້ ເຮັດຊະ ອ້າວ ເພິ່ນຢ້ານນາຍຊ່າງບໍ່ມາຊັ້ນ ກໍຊິໄດ້ມາບໍ່? ຄັນໂທມາກໍໄດ້ມາ. ໂອ້ ໄດ້ໂທແທ້ ບໍ່ແນ່ ບອກເພິ່ນແດ່ ມາເດີ ແລ້ວລູກບຸນນຳໂທຫາແລ້ວມາເດີ ແມ່ ບອກເພິ່ນແມ່ ບອກເພິ່ນ. ຊິມາ ຊິມາ ເພິ່ນໂທຫາ ລູກສາວເຈົ້າເຮົາກໍໂທຫາກໍໄດ້. ເພິ່ນວ່າອັນນັ້ນ ກິນງົວກິນຄວາຍກ່ອນ ລາວຈະເບຍມາໄວ້ເອົາຊ່າງມາງານ ຄວາຍໄປເຊົ່າເອົາ ຕູ້ໃຫຍ່ນະ ຕູ້ໃຫຍ່ເລີຍ ປ້າດ ວ່າຈະມາແບກນີ້ເນາະ. ນັກຮ້ອງເລີຍ ນັກຮ້ອງ ນີ້ແມ່ນນັກຮ້ອງໝົດອັນນີ້ນະ ນັກຮ້ອງໝົດເລີຍນີ້ນະ. ຢ່າແຕ່ອີ່ພອນ ອີ່ພອນບໍ່ຮ້ອນເທົ່ານັ້ນແຫຼະ. ລາວຈະເບຍມັດແຂນແລ້ວ ລາວປ້ອນ ເນາະ. ຟ້ອນ ຄືນດຽວ ຄືນດຽວ ໂອ້ ຍັງເອົາຄືນກໍດອກ ເອົາບຶດດຽວ ເອົາຈັກມື້ໜຶ່ງກໍໄດ້. ຂ້າກໍຮັບເພິ່ນແດ່. ໂດຍ ໂດຍ ເພິ່ນດີໃຈພີ່ນ້ອງເອີຍ. ຈ້າງແດ່ ຮັບເຈົ້າແດ່. ໂດຍ ລ້ຽງຂວັນໃຫ້. ໂດຍ ໂດຍ ໂອ້ຍ ແມ່ ຊິມັດຂວັນມັດແຂນອີ່ຫຍັງສູ່ເສື້ອສູ່ແນວເລີຍເດ້ພີ່ນ້ອງເອີຍ. ລ້ຽງຂວັນ. ໂດຍ ໂດຍ ໃຫ້ລູກບຸນນຳແຂງແຮງແຫຼະເນາະ. ຫາເງິນໝານໆເນາະ ໄດ້ມາຊ່ວຍຜູ້ອື່ນຕື່ມບັດນີ້ນະເນາະ. ໄດ້ມາຊ່ວຍຜູ້ອື່ນ ຊ່ວຍ ພີ່ນ້ອງເອີຍ ດີໃຈເນາະ. ບອກລູກສາວແລ້ວ ບໍ່ໃຫ້ມັນໄປເຮືອນ ປຸກປຸກ ໃຫ້ມັນຢູ່ ສາວໜຸ່ມປຸກ ຢູ່ໃນຄົນຈັກ ໄດ້ເບິ່ງ ອັນເພິ່ນຈັບຍັງຊ່ວຍໄດ້ລະ ແຕ່ວ່າແນ່ ມື້ນີ້ເດີ ມື້ນີ້ລູກຊິລົງໄປກິນເຂົ້າຢູ່ລຸ່ມ ແລ້ວລູກກໍຊິໄດ້ເມືອ. ແລ້ວບັດນັ້ນມື້ມາຂຶ້ນເຮືອນແລ້ວເພິ່ນຊິໂທຫາເດີ. ໂທຫາແລ້ວລູກຊິມາ ເອົານາຍຊ່າງມາພ້ອມເດີ. ມານີ້ ແນ່ ມາ ເບິ່ງເຮຍ ອັນນີ້ນີ້ກວດດີໆເດີ ເຮົາຟ້ອນນີ້ເດີ. ຟ້ອນນີ້ ນີ້ຟ້ອນນີ້ ໂອ້ ດີໃຈເນາະ. ຂອບໃຈພໍ່ແມ່ເດ້ ຂອບໃຈເດີ. ຂອບອົກຂອບໃຈເດີເນາະ ຂອບອົກຂອບໃຈພໍ່ແມ່ທີ່ຜູ້ອຸປະຖຳຄ້ຳຊູເນາະ ບໍ່ວ່າຈະເປັນແມ່ຕານ ບໍ່ວ່າຈະເປັນຜູ້ໃດພີ່ນ້ອງເອີຍ ຫຼາຍໆທ່ານເນາະ ທີ່ບ່າວບຸນນຳໄດ້ນຳສະເໜີໃນຄລິບເບື້ອງຕົ້ນ ໃນການປະກອບສ່ວນໃນຄັ້ງນີ້ ຂໍໃຫ້ທຸກທ່ານນັ້ນ ຈົ່ງຢູ່ດີມີແຮງເດີ ມີໂຊກມີໄຊ ຂໍໃຫ້ລ່ຳໃຫ້ລວຍກັນ. ຄວາມເຈັບຢ່າສະໄດ້ ຄວາມໄຂ້ສະໄດ້ມີ. ຕອນນີ້ກະລູກບຸນນຳໄດ້ສ້າງຫໍສ້າງເຮືອນໃຫ້ ເປັນຕົວແທນທີ່ພໍ່ແມ່ໄດ້ສົ່ງເງິນສົ່ງຄຳມາຊ່ວຍ. ແທ້ຈິງແລ້ວພີ່ນ້ອງເນາະ ໂດຍ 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 ກໍຖືວ່າແນວນີ້ພີ່ນ້ອງເນາະ ເວົ້າຈາກ ໂດຍ ຂອບໃຈພໍກັນ ເວົ້າຈາກໃຈຈິງເລີຍຊະເນາະ ເງິນຈຳນວນທີ່ມາສ້າງນີ້ ມີເງິນ 10 ລ້ານ ຈາກຄອບຄົວຂອງລູກສາວເພິ່ນຫັ້ນ ແລ້ວກະປະມານ 8 ລ້ານ ເປັນຂອງອັນພໍ່ແມ່ຜູ້ເພິ່ນສົ່ງມາຊ່ວຍ. ນີ້ມີແມ່ຕານ ມີພໍ່ອີ່ຫຍັງພີ່ນ້ອງ ຄລິບທີໜຶ່ງຫັ້ນນະພີ່ນ້ອງເອີຍເນາະ ບ່າວນາກໍຫຼາຍວຽກໄດ້ ຂໍໂທດຂໍອະໄພຫຼາຍໆ. ແລ້ວກໍສົ່ງມາ ມີທັງແມ່ແກ້ວ ພໍ່ລີ ນີ້ ມີພໍ່ອີ່ຫຍັງກໍ ພໍ່ເທີ ຊະນະມານ ພໍ່ເທີ ຊະນະມານ ນີ້ ແລ້ວກໍຫຼາຍໆທ່ານເນາະ ກໍຖືກຢູ່ຈຳນວນ 8 ລ້ານປາຍ ສົມທົບກັນ ແລ້ວກໍເປັນຂອງ ເຫຼືອຈາກນັ້ນກໍເປັນຂອງບ່າວບຸນນຳພີ່ນ້ອງເອີຍເນາະ. ແຕ່ວ່າເງິນເພິ່ນສົ່ງມາໃຫ້ບ່າວບຸນນຳໃຊ້ຈ່າຍໃນຄອບຄົວ ແຕ່ບ່າວບຸນນຳກໍຂໍອະນຸຍາດຈາກພໍ່ແມ່ຫັ້ນແຫຼະ ມາຊ່ວຍສ້າງເຮືອນໃຫ້ເພິ່ນຕໍ່ເນາະ. ນີ້ເອົາບຸນເອົາກຸສົນໄປນຳກັນຫຼາຍໆທາງເນາະພໍ່ເນາະ. ເດີພໍ່ເດີ ຂອບໃຈເດີ ລູກເກັບໄປກຽມເຄື່ອງກ່ອນເດີ. ນີ້ນະ ແມ່ນ້ຳຕາເຂົານັ້ນລໍຫາບອກ. ໂອ້ ເພິ່ນຮູ້ໝົດແລ້ວ ເພິ່ນຮູ້ເບີລູກແລ້ວເດີ. ລູກມີບໍ່? ມີ ມີແລ້ວ ໂທຫາກັນຕະຫຼອດເລີຍ. ດຽວບໍ່ເປັນຫຍັງພໍ່ເອີຍເດີ ແຂງແຮງເດີພໍ່ເດີ. ລໍຫາເດີ. ໂດຍ ໂດຍ ແຂງແຮງເດີພໍ່ເດີ. ລົມຫຼາຍກໍຊິໄຫ້ພີ່ນ້ອງ ບ່າວບຸນນຳບໍ່ຢາກເຫັນນ້ຳຕາ ບໍ່ຢາກມີເວນມີກຳຫຍັງພີ່ນ້ອງ ເພາະຄວາມນ້ຳຕາຂອງເຂົາເຈົ້າດີໃຈຫັ້ນລະ. ບ່າວບຸນນຳກໍພະຍາຍາມບອກເພິ່ນນີ້ແຫຼະ ມັກເວົ້າປິດໄປທາງອື່ນ ເພາະວ່າລົມແລ້ວເພິ່ນເຫັນເຮືອນເພິ່ນກໍດີໃຈຈົນນ້ຳຕາໄຫຼພີ່ນ້ອງເອີຍ. ຈົນໄຫ້ນຳໃສ່ບ່າວບຸນນຳ ບ່າວບຸນນຳບໍ່ໄຫ້ແຫຼະ ມັນອາຍຸບ່າວບຸນນຳຊິສັ້ນແຫຼະ ວ່າຈັ່ງຊີ້ ອີ່ຫຍັງຕ່າງຫັ້ນແຫຼະເດີ. ແນະນຳກໍມີແລ້ວເນາະ. ນີ້ມານີ້ລະ. ນີ້ລະ ອັນນີ້ມ້ຽນໝົດເດີ. ເຮັດບ່ອນຟ້ອນເຮົາ. ມອດ ເພິ່ນຢາກຟ້ອນພີ່ນ້ອງເອີຍ. ອັນນີ້ກໍຕັກອອກເລີຍ ຕັກອອກໄປ ໄປໄວ້ພຸ້ນ ໄວ້ພຸ້ນ ນັ້ນແຫຼະ. ນີ້ພີ່ນ້ອງເອີຍ ນີ້ ນ້ຳເນາະ ກໍຖືວ່າສຳເລັດເສັດສິ້ນກັນໄປ ມີນ້ຳໃຊ້ແລ້ວ ບໍ່ໄດ້ກິນນ້ຳຝົນແລ້ວ ເຮືອນຢູ່ກະນີ້ ອັນນີ້ແຫຼະພີ່ນ້ອງ ຄວາມທຸກຄວາມຍາກທີ່ຜ່ານມາ. ອັນນີ້ຝົນຕົກມາແລ້ວກໍເອົານີ້ແຫຼະໄປໂຕ່ງນ້ຳນີ້ ໂຕ່ງນ້ຳຈາກກະປຸກນ້ຳດື່ມຂາດຫັ້ນ ແລ້ວກໍມາເຢັນໄວ້ ຫ້ອຍໄວ້ ຫ້ອຍໄວ້ແນວນີ້ແຫຼະ. ດຽວນີ້ກໍມີເຮືອນໃໝ່ ມີນ້ຳໃຊ້ສະອາດລະ. ອັນນີ້ກໍເປັນການສົມທົບທຶນກັນຫຼາຍໆທາງ ຈັ່ງຊີ້ແຫຼະພີ່ນ້ອງ ຄືບ່າວບຸນນຳໄດ້ວ່າ. ອໍ ປູນນີ້ກໍເຫຼືອກະເອົາໄວ້ເພິ່ນໃສ່ຕໍ່ເນາະ. ຍັງຫ້ອງນ້ຳພີ່ນ້ອງເອີຍ ນີ້ຫ້ອງນ້ຳ ນີ້ກະ ບ່າວບຸນນຳກະສຸດທີ່ລະສ່ຳນີ້ນະ. ບ່າວບຸນນຳກະສຸດທີ່ລະ ແຕ່ວ່າບ່າວບຸນນຳກະເຮັດໄດ້ດີທີ່ສຸດລະສ່ຳນີ້ນະ ເນາະ. ເດີພໍ່ເດີ ລູກກັບໄປກ່ອນເດີ ແລ້ວໄປພົບກັນອັນມື້ທີ່ວ່າຂຶ້ນເຮືອນໃໝ່ເນາະ. ນະ ບາຍບາຍພໍ່ ບາຍບາຍ. ໂດຍ ບາຍບາຍ. ໂດຍ ໂດຍພໍ່ ຂອບໃຈພໍ່ຄືກັນ. ພີ່ນ້ອງເອີຍ ເດີພໍ່ເດີ ບາຍບາຍເດີ. ຈະໄປໂອນເງິນ ແລ້ວກໍຄິດໄລ່ເບິ່ງວ່າເງິນເຮົາໃຊ້ຈ່າຍໝົດເທົ່າໃດ ໃຫ້ລູກສາວລາວເຫັນນຳເນາະ. ໄປ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆກະເນາະ ມາຮອດລວມນີ້ພວກເຮົາກໍຈະໄດ້ສະຫຼຸບວ່າຄ່າສ້າງ ຄ່າເຮືອນ ຄ່ານ້ຳໃຊ້ເຮົາຖືກເທົ່າໃດພີ່ນ້ອງເອີຍ. ຈະໃຫ້ທາງລູກສາວເພິ່ນຮູ້ກັບຕົວຈິງເລີຍ. ນີ້ ນັ່ງແປ້ນໃນຊ່າງນີ້ເລີຍ. ນັ່ງເລີຍ ນັ່ງນີ້ ສະຫຼຸບນຳກັນພີ່ນ້ອງເອີຍ. ບໍ່ເປັນຫຍັງດອກເນາະ. ສະຫຼຸບນຳກັນພີ່ນ້ອງເອີຍ ຖືກຂໍ້ໃດໃຫ້ມັນຮູ້ນຳກັນ. ນີ້ແຫຼະພີ່ນ້ອງ ຈິງຈັງເນາະ ຈິງຈັງຈິງໃຈ ກໍເອົາໄປດ້ວຍກັນເດ້ ເຂົາວ່ານະ. ເລີ່ມໄລ່ຕັ້ງແຕ່ອັນ ພຸ້ນແຫຼະ ນັບທີໜຶ່ງມາເລີຍ. ຢ່າຟ້າວເປີດເພງເດີ ອ້າຍຖ່າຍຄລິບ ດຽວມັນຕິດລິຂະສິດກ່ອນ. ເລີ່ມບິນທີໜຶ່ງແລ້ວແມ່ນ 10 ເທົ່າໃດເກາະ? ຕົວນີ້ບິນ 15 ລ້ານ 15 ລ້ານ. ອັນນີ້ກັບ ບໍ່ແມ່ນເຮົາລວມກັນຊື່ໆເລີຍນະ? ລວມມານີ້ 19 ລ້ານ. ເອົາໂຕ 19 19 ເລີຍ ໂຕ 19 ເລີຍ. ມັນມີອັນ ມັນມີ 15 ລ້ານ ແລ້ວກໍມາບວກຫຍັງໄດ້ເກາະ? 15 ລ້ານມາບວກ 4 ລ້ານປາຍ. ນີ້ ມັນມີ 15 ລ້ານ ບວກວົງກົບປ່ອງຢ້ຽມ. ໂອ້ ບວກຄ່າເຄື່ອງເອົາມາອີກຫັ້ນ ຄ່າເຄື່ອງກິນນະ. 19 ລ້ານ 19 ລ້ານ 469 ພັນ. ເອົາ ຈົດຕົງງາມໆເລີຍເນາະ. ອັນນີ້ 4 ລ້ານກັບເທົ່າໃດກ່ອນ? 190 ພັນ. ໂດຍ ເອົາແຕ່ໂອນເລີຍເນາະ. 1,305,000 ກີບ. ອັນນັ້ນມັນຄ່ານ້ຳເນາະ. ຄ່ານ້ຳ. ອັນດຶງນ້ຳເຂົ້າ. ຄ່ານ້ຳແທ້ບໍ່ໄດ້ເຂົ້າໜ້ານີ້ ເພາະວ່າມັນເປັນບ່ວງອັນຢູ່ນອກເດ້ ມັນຊິບ່ວງ ນ້ອງຖ້າເບິ່ງນຳກັນເດີ ນັ້ນແຫຼະເນາະ 1,300,000 ໄດ້ ຍັງ ຍັງ ບວກໃສ່ 900,000 ນັ້ນເລີຍບໍ່ 1,300,000 ນະ ບວກ 900,000 ໂຕໃດ ເພາະວ່າແຮ່ຊາຍເດ້ ໂອ້ ໂອ້ ແມ່ນໆໆ ບວກ ເຮົາ ລັດບໍ່ໄດ້ສົ່ງຊ້ຳເດີ ກໍເລີຍ ສົ່ງມາແລ້ວ ສົ່ງມາແລ້ວ ແຕ່ວ່າມັນບໍ່ໄດ້ບວກເຂົ້າກັນນະກໍ ໂອ້ ແຕ່ວ່າໂຕນີ້ງວດທຳອິດນີ້ນະ 1,300,000 ເທົ່າໃດເກາະ ບວກ 900,000 1,350,000 350,000 ບວກໃຫ້ 900,000 ເນາະ ຄ່າແຮ່ຊາຍເນາະ 2,250,000 2,250,000 2,250,000 900,000 ໂຕນີ້ບວກແລ້ວ ບວກແລ້ວ 670,000 ຄ່ານ້ຳມັນ ອັນນີ້ຕອນຄັນຊື່ໆ ອັນນີ້ຕົວເຮົາເບິ່ງ ແລ້ວ ໂອ້ ໃນອ່າວຫັ້ນເທົ່າໃດກໍ ລ້ານຫ້າເນາະ 1,500,000 ໜຶ່ງ ສອງ ສາມ ແລ້ວບັດນີ້ບວກຫັ້ນນັ້ນເດ້ 4 ລ້ານເທົ່າໃດກໍເນາະ ອັນນັ້ນນະ 4 ລ້ານ ອັນນີ້ກໍນ້ຳບາດານ ອັນນີ້ເຂົ້າມັນເນາະ 4,190,000 ເອົາ ຄ່ານ້ຳເນາະ ໂດຍ 4,190,000 ເອົາ ມັນເປັນບ່ວງຊ່ວຍເຫຼືອເນາະ ເຮົາກໍຕ້ອງໄດ້ເອົາເຂົ້າບາດດຽວເລີຍແຫຼະ 4 ລ້ານ 190,000 ກັບຕົວນີ້ເລີຍນະ ນີ້ 1,350,000 50 ພັນ ແມ່ນຫຍັງ ເບິ່ງຕົວນີ້ ອັນນີ້ຈົດແລ້ວ ສາຍຈົດແລ້ວ ຈົດແລ້ວ ກໍຊິສ່ຳນີ້ຕິເນາະ ຍັງໄດ້ຄິດອອກດູ ແຕ່ເທົ່ານີ້ ສາຍໄຟ ອັນນັ້ນບວກ ສາຍໄຟ ບວກແລ້ວຕິ ຍັງ ອໍ ສາຍໄຟໜຶ່ງກໍ 730,000 ອະ ໜ້ອຍ ໄລ່ໆເຂົ້າໝົດ ອັນໃດກໍເປັນເງິນໝົດ 730,000 ແລ້ວມີຫຍັງຕື່ມນຳບັດນີ້? ຍັງວ່າໝົດແລ້ວເນາະ ອັນບ່ວງເລັກໆນ້ອຍໆກໍຢ່າມັນເນາະ ແລ້ວບັດນີ້ບວກຕໍ່ 10 ລ້ານຫັ້ນບັດນີ້ ຄ່າຊ່າງ ເພາະຄ່າຊ່າງເພິ່ນເອົາ 18 ລ້ານເດ້ ແຕ່ວ່າເພິ່ນຫຼຸດໃຫ້ເຮົາເປັນ ເອົາຢູ່ 10 ລ້ານ 10 ລ້ານ ນີ້ເປັນການຊ່ວຍເຫຼືອຈາກນາຍຊ່າງເພິ່ນໄດ້ ເພິ່ນຫຼຸດຕັ້ງ 8 ລ້ານພຸ້ນນະ ເອົາບຸນເອົາກຸສົນໄປນຳກັນຈັ່ງຊີ້ແຫຼະ ມື້ນີ້ເຮົາຊ່ວຍຜູ້ອື່ນ ມີມື້ໜ້າຜູ້ອື່ນຕ້ອງມາຊ່ວຍເຮົາຫັ້ນນະ ບວກເລີຍບາດນີ້ ອ້າວ ເພິ່ນບວກນະ 19,469,000 69,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ 2,200,000 2,250,000 250,000 ກີບ ບວກໃຫ້ 670 670 ບວກໃຫ້ ເອົ້າ ແສນເຮັດຊະນີ້ 670,000 ໃສ່ຕົວໝູນ ຕ້ອງຕົວໝູນນຳກັນ 670 ບວກໃຫ້ 1,500,000 ບວກໃຫ້ 4,190,000 ຍັງ ເບິ່ງຍັງດອກ ບວກ 730 ໂອ້ຍ ຢ່າຟ້າວເປີດເດີ ເອົາເດີ 730 ມາບວກໃຫ້ 10 ລ້ານ ໂອເຄ ປູ້ 31 ລ້ານ ມັນຫຼາຍ ຖືກຢູ່ 38 ລ້ານ 8 ລ້ານ 764,000 764,000 ຄັນຖ້າເຮົາໄລ່ໝົດຄຸກກີ້ຄຸກກີ້ເດ້ ຖືກຢູ່ 38 ໂອ້ ເກືອບຮອດ 40 ລ້ານເນາະ ແຕ່ນ້ອງກໍຊ່ວຍຢູ່ 10 ລ້ານເນາະ ນາຍຊ່າງກໍຊ່ວຍ 8 ລ້ານເດ້ ປານນັ້ນນະ ນ້ອງຊ່ວຍ 10 ລ້ານກໍຖືກຢູ່ 20 ລ້ານ 28 ລ້ານເນາະ. ຖືກຢູ່ 28 ລ້ານ ແລ້ວນ້ອງມາສົມທົບຕື່ມ 10 ລ້ານ ເປັນຢູ່ 38 ລ້ານ. ບັດນີ້ຊິໂອນເງິນຄ່າຊ່າງຫັ້ນ ບັດນີ້ນະ 10 ລ້ານ ບັດນີ້ ເພາະອັນນີ້ຖືວ່າຈ່າຍໝົດແລ້ວເດ້ ຈ່າຍໝົດແລ້ວກໍ ບໍ່ມີອັນໃດເປັນໜີ້ ບໍ່ມີຫຍັງແຫຼະ ບັດນີ້ອ້າຍກໍຊິໂອນຄ່ານາຍຊ່າງຫັ້ນ ກໍຖືວ່າຈົບໂຄງການນີ້. ຍັງຢູ່ 10 ລ້ານ ໂອນ 100 ລ້ານນີ້ຊະ. ອ້າວ 10 ລ້ານເດີ ອ້າຍໂອນແລ້ວກໍຖືວ່າຈົບລະ. ຖືວ່ານ້ອງສົ່ງມາ 10 ລ້ານເນາະ ອ້າຍກໍໃຊ້ຈົນໝົດແລ້ວເດ້ ອ້າຍບໍ່ໄດ້ຄ້າງບໍ່ໄດ້ຫຍັງເດ້ ເປັນການຊ່ວຍເຫຼືອເພີ່ມເຕີມຕື່ມ. ພີ່ນ້ອງເອີຍເນາະ ກໍຖືວ່າພິເສດ ທ້າຍສຸດນີ້ກໍຂອບອົກຂອບໃຈທາງນາຍຊ່າງເນາະ ເພິ່ນກໍໄດ້ຊ່ວຍທາງຄ່າຊ່າງ ຊ່ວຍທາງມືທີ່ວ່າເປີດບໍລິຈາກເພິ່ນນັ້ນ 100,000 ກີບນະ ເປັນຢູ່ 8 ລ້ານ 1 ແສນກີບພຸ້ນເດ້. ແລ້ວກໍນ້ອງເພິ່ນກໍ 10 ລ້ານ ເຫຼືອຈາກນັ້ນກໍເປັນການສົມທົບທຶນຈາກພໍ່ໆແມ່ໆ ກໍໜ້າຈະ 8 ລ້ານກວ່າ ພີ່ນ້ອງເອີຍເນາະ 8 ລ້ານກວ່າ. ແລ້ວເຫຼືອຈາກນັ້ນເປັນເງິນຂອງບ່າວບຸນນຳ ພີ່ນ້ອງເອີຍເນາະ ກັບສາວນົກ ພີ່ນ້ອງເອີຍ ທີ່ວ່າໄດ້ເອົາອອກເນາະ ກໍຖືວ່າຂອບບຸນຂອບຄຸນໃນການທີ່ວ່າຊ່ວຍເຫຼືອໃນຄັ້ງນີ້ ເປັນການສົມທົບການສ້າງນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ສຸດທ້າຍນີ້ບ່າວບຸນນຳກໍຈະຂໍລ່ຳລາກັນໄປພຽງສ່ຳນີ້. ວຽກງານຕໍ່ໄປກໍມອບໃຫ້ທາງນ້ອງເດີ ປະສານຫາແນວໃດຊິດີຊິງາມ ນັບແຕ່ນີ້ຕໍ່ໄປກໍອາໄສນ້ອງຫັ້ນແຫຼະ ເພາະນ້ອງເປັນລູກສາວເພິ່ນ ກໍຊິຢູ່ນຳເພິ່ນ ຮອດຍາມທີ່ວ່າເພິ່ນບໍ່ໄດ້ຢູ່ນຳເຮົາ ກໍແມ່ນນ້ອງຫັ້ນແຫຼະສືບຕໍ່ນະ ສ້າງໄວ້ໃຫ້ລູກໃຫ້ຫຼານໃຫ້ນ້ອງ ເພື່ອສ້າງຄອບຄົວໃໝ່ ດູແລ. ແລ້ວກໍເພິ່ນກໍ ໂອ້ ເພິ່ນກໍຈົນນ້ຳຕາຕົກເດ້ພໍ່ນະ ເພິ່ນກໍວ່າຢາກໃຫ້ລູກສາວມາຢູ່ນຳ ບາດໜຶ່ງພໍ່ຕາຍປະເດ້ ເຮັດຈັ່ງໃດ ລາວເວົ້າເດ້ວ່າ ໂອ້ຍ ບໍ່ຕ້ອງເວົ້າເລື່ອງຕາຍເທື່ອວ່າ ຢູ່ດົນໆກ່ອນວ່າ ວ່າຊີ້ແຫຼະ. ເພິ່ນກໍດີໃຈ ແລ້ວເພິ່ນກໍຈະຂຶ້ນຫໍຂຶ້ນເຮືອນ ເພິ່ນວ່າຢາກໃຫ້ອັນທາງ ອັນນີ້ກໍປະສານທາງບ້ານຕື່ມວ່າ ເຮົາຕ້ອງອັນໄດ້ຂຶ້ນເຮືອນໃຫ້ເພິ່ນ ຕາມຮີດຕາມຄອງ ແລ້ວກໍເຮັດພາຂວັນເຮັດຫຍັງຫັ້ນ ແລ້ວກໍເພິ່ນຢາກຜູກແຂນອັນນາຍຊ່າງ ແລ້ວກໍຜູກແຂນອ້າຍ ຜູກແຂນນ້ອງເດ້ ແລ້ວກໍພໍຂຶ້ນເຮືອນໃໝ່ ເພິ່ນກໍດີໃຈຂະໜາດເນາະ. ເພິ່ນວ່າແນວໃດກໍຕ້ອງໃຫ້ເກີດ ເພິ່ນວ່າ. ຈັ່ງຊັ້ນລະກໍມອບໃຫ້ເຮົາໄດ້ປະສານກັນ ອ້າຍກໍຊິປະສານທາງໃນບ້ານ ນ້ອງກໍປະສານທາງໃນບ້ານແດ່ ແລ້ວວຽກແລ້ວນ້ອງຈຶ່ງໄປຫາເງິນໃສ່ກໍໄປເດີ. ອັນນີ້ກໍນຳໃນ ໂອ້ ທີ່ຜ່ານມາເນາະ ກິນນ້ຳຟອກນ້ຳຝົນເນາະ ຄັນວ່າແມ່ນຍາມແລງນີ້ກໍລົງໄປພີ້ພຸ້ນ ພີ່ນ້ອງເອີຍ ພຸ້ນເນາະ ບໍ່ຄຳຫ້ວຍຄຳຮ່ອງ ບໍ່ຮູ້ວ່າລົດຊິຕຳມື້ໃດເດ້. ວ່າຄົງບໍ່ໄດ້ເນາະ ຄັນຂ້າມ ຄັນວ່າຂີ້ຄ້ານນັ້ນແຫຼະ ກໍບໍ່ອາບໄປແລ້ວ ຄືຕ້ອງເລື່ອງແລ້ວກໍແລ້ວ ແຕ່ກໍເປັນໄປບໍ່ໄດ້ພີ່ນ້ອງເອີຍ. ແລະອີກຢ່າງກໍເພິ່ນກໍເຖົ້າແດ່ພີ່ນ້ອງເນາະ. ແຕ່ສຸດນີ້ກໍພວກເຮົາກໍໄດ້ຊ່ວຍສ່ຳນີ້ ຂໍໃຫ້ບຸນນີ້ເປັນບຸນທີ່ໄດ້ນຳພາທຸກໆທ່ານ ບໍ່ວ່າຈະເປັນ FC ຂອງບ່າວບຸນນຳ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດ ຕະຫຼອດຮອດບ້ານເມືອງ ຕະຫຼອດຮອດ FC ຜູ້ເພິ່ນຊ່ວຍເຫຼືອ ແລ້ວກໍທາງນາຍຊ່າງ ແລ້ວກໍທາງນ້ອງລອຍເນາະ ກໍທາງລູກສາວເພິ່ນ ກໍຂໍໃຫ້ຢູ່ດີມີແຮງ ລ່ຳລວຍກັນສູ່ຄູ່ສູ່ຄົນ ຂໍຢ່າເຈັບຢ່າເປັນ ເງິນຄຳໃຫ້ໄຫຼກອງ ເງິນທອງໃຫ້ໄຫຼເຂົ້າ ກິນຢ່າສະດຸບົກ ຈົກຢ່າສະດຸແຫ້ງ ອາຍຸ ວັນໂນ ສຸຂັງ ພະລັງ ຢ່າເຈັບຢ່າເປັນດ້ວຍເທີ້ນເນາະ. ຄລິບນີ້ບ່າວບຸນນຳຈະຂໍລ່ຳລາກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ພວກເຮົາຂໍກ່າວຄຳວ່າ ສະບາຍດີ ບາຍບາຍພີ່ນ້ອງເອີຍເນາະ.